ອັນນີ້ເປັນວຽກຂອງເຈົ້າໜ້າທີ່ເຮົານະ. ໄປຢູ່ຫັ້ນ ເຮົາຈະຈອດໃຫ້ເຮົາ ຢ່າໄປກາຍເດີນອັນປືນເລີຍ. ຈອດນີ້ມັນຊິເອົາຫຼັກຖານທີ່